ແຊບບໍ່ຕຸລາ? ແຊບ. ມາເດີປ້າລຸງທຸກຄົນ ກິນເຂົ້ານຳກັນ. ເຕັມໄປມອບຊ່ອດອກໄມ້. ສະບາຍດີ ສະບາຍດີທ້າວແຄນ. ສະບາຍດີປ້າລຸງທຸກຄົນ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າ. ມື້ນີ້ນ້ານ້ອຍກໍພາທຸກຄົນມາສວນເຮົາຄືເກົ່າເນາະ ພາທຸກຄົນມາຫົດສວນ. ອັນນີ້ຈະແມ່ນໝາກບວບເຮົາຂຶ້ນຄ້າງແລ້ວໃດ໋ ເປັນດອກລະ ເປັນໝາກ ກຳລັງເປັນໝາກນ້ອຍໆ ທັນໄດ້ເປັນໝາກໃຫຍ່. ໝາກໂທ ໝາກໂທກໍຈະບໍ່ງາມປານໃດທຸກຄົນເອີຍ ພາຍຸໂບລອຍເຮັດລະ ເບີກູດເບີຈ່ອງເຮົາລະບໍ່ຂຶ້ນເລີຍ ແຕ່ນັ້ນມານະ ກໍເປັນເພເປັນເມດຳ. ເປັນໝາກເລີ່ມໃຫຍ່ແລ້ວນະ ໝາກສ່ຳນີ້. ນີ້ກໍຈະແມ່ນແໜເຮົາ ແໜກໍອາຍຸຫຼາຍມື້ແລ້ວກໍເລີ່ມແດງລະ. ເຮົາຈະຕັກເອົາໄປໃຫ້ນ້ອງໄກ່ນ້ອງເປັດກ່ອນບັດນີ້ນະ. ຊ້ອນເອົາ ຊ້ອນເອົາ ເຮົາຈະເອົານີ້ປະສົມກັບຮຳ ຫຼືວ່າປະສົມກັບເຂົ້າເປີກະໄດ້ ເອົາໄປເກີ. ມື້ນີ້ນ້ານ້ອຍປົນດຽວກັບເຂົ້າເປີກກັບແໜປົນກັນ. ມື້ນີ້ກະໃສ່ສິ້ນເດີທຸກຄົນ ແປກໆແດ່ຈັກໜ້ອຍ ກະເປັນບາງມື້ ບາງມື້ຄຶດຊິໃສ່ກະໃສ່ ບາງມື້ກະໃສ່ຊົງ ອີງຕາມ ກະມາຫຍຸ້ງຈຸງຈິງເດີທຸກຄົນ ຊົງຄືຜູ້ເຖົ້າບໍ່ໄດ້ຊື້ກະເລາະກະລະໄປລະ. ເຮົາກະຕັກ ຕັກ ຕັກ ຕັກເອົາ ຕັກໄປຕັກມາຈະເຕັມຄຸພຸ້ນລະ. ຄຸນີ້ກະຈົນບໍ່ຈະອີ່ມພຸ້ນລະ ເພາະວ່າເປັດໄກ່ເຮົາຫຼາຍ. ບາງເທື່ອລະນ້ອຍ ບາງມື້ລະນ້ອຍກະເກີສອງຄຸ ເກີຄຸໜຶ່ງ ແລ້ວກະເຫັນມັນບໍ່ມີແໜງປານໃດ ແລ້ວກະເອົາອີກຄຸໜຶ່ງມາເກີ. ອັນນີ້ນະເປັດໂຕໃຫຍ່ເຮົາ ເຮົາເຄາະໄວ້ ໂຕນ້ອຍລະບໍ່ທັນໄດ້ເອົາມາ ຍັງຢູ່ຟາກນັ້ນຢູ່. ເຮົາເອົາແໜແດງໃຫ້ເປັດໃຫ້ໄກ່ເຮົາກະກິນດີຢູ່ໄດ໋ພີ່ນ້ອງ ປະສົມກັບເຂົ້າກັບຮຳ. ມີເອັຟຊີວ່າໃຫ້ນ້ອຍເອົາຕົ້ນກ້ວຍແດ່ມາໃຫ້ນະ ແຕ່ນ້ອຍກະບໍ່ທັນໄດ້ເອົາມາ ມີຢູ່ ຢູ່ສວນນະ. ຫຼັງຈາກທີ່ເຮົາເກີເປັດເກີໝູແລ້ວ ແລ້ວກະມາຫົດສວນ ຫົດຕົ້ນໄມ້ເຮົາພີ່ນ້ອງເອີຍ. ແຕ່ຕອນໄປເກີໝູລະນ້ອຍບໍ່ໄດ້ຖ່າຍ. ເຮົາຈະໄປຕັກເອົານ້ຳຢູ່ໃນໜອງສະເຮົາຫັ້ນລະ ຕັກຫິ້ວເອົາເທື່ອລະໜ້ອຍ ຍັງບໍ່ທັນໄດ້ຊື້ຄຸ ໄປຕະຫຼາດກໍຍັງຊື້ຄຸດຳມາຫາບເອົາ ຈັ່ງບໍ່ໄດ້ຫິ້ວ. ຫິ້ວໄປຫິ້ວມາກະແຂນລອຍແລ້ວພີ່ນ້ອງ. ຖ້າຫາບເອົາກະແຄ່ນີ້ ຫາບໃສ່ບ່າເອົາ ໄປຫົດເທື່ອລະຂຸມເທື່ອລະຂຸມ. ນີ້ເຮົາຫິ້ວໃສ່ໂບເອົາ. ມີຢູ່ຄຸຢູ່ເຮືອນມີກິ່ງດຽວ ກິ່ງນີ້ເພາະມັນແຕກລະ. ເຮົາຈະເອົາມາຫົດດອກດາວເຮືອງກ່ອນ. ດອກດາວເຮືອງກະບໍ່ໄດ້ຫຼາຍດອກ ປູກໄວ້ບັດປະມານເດືອນ 2 ເດືອນ 3 ໜ້າຈະເປັນດອກທຸກຄົນ. ປູກໄວ້ໃສ່ພາຂວັນ ກະແບບເຂົາເຈົ້າມາຂໍ ຫຼື ມາຊື້ເຮົາກະຂາຍ. ຖ້າມັນເປັນກະປູກລອງເບິ່ງ. ກຳລັງຟື້ນໂຕຈາກນ້ຳຖ້ວມ ກຳລັງເລີ່ມຂຽວແລ້ວນະທຸກຄົນ. ເຮົາບໍ່ທັນໄດ້ເອົາຝຸ່ນໃສ່ອີກ. ປະມານດອກໄມ້ເຮົາໃຫຍ່ຂຶ້ນກວ່ານີ້ຈັກໜ້ອຍຈັ່ງເດັດຍອດ. ເຫັນເຂົາເຈົ້າວ່າເດັດຍອດແລ້ວໃຫ້ມັນແຕກອອກຫຼາຍງາ. ຫົດດອກໄມ້ແລ້ວກະມາຫົດຕົ້ນທຸລຽນ. ທຸລຽນກະບໍ່ຫຼົງບໍ່ຫຼາຍດອກທຸກຄົນ ສອງສາມຕົ້ນ. ມີຢູ່ໂຕໜຶ່ງໂຕບໍ່ໄດ້ເສບຍອດນະ ໂຕກ້າມີດແມ່ເຖົ້າເອົາມາໃຫ້ແລ້ວທັນໄດ້ປູກ. ກະເຮົາປູກລອງເບິ່ງທຸກຄົນ ກະໃຫ້ມັນມີຕົ້ນມາຫັ້ນລະວ່າ ແລ້ວກະໃຫ້ມີຄູ່ຕົ້ນ. ກະບໍ່ຮູ້ວ່າຊິເປັນໝາກຫຼືບໍ່ ອັນນີ້ກະເຮົາກະຍັງບໍ່ຮູ້. ແຕ່ສ່ວນຫຼາຍບ້ານລານ້ອຍຈະບໍ່ເປັນດອກ. ຖ້າຢູ່ປະເທດລາວກະແຖວພາກໃຕ້ພຸ້ນຈະເປັນຢູ່. ແໜແດງເຮົາສອງບໍ່ນີ້ກະກຳລັງແຕກທຸກຄົນນະ ເຕັມບໍ່ລະ ຂຽວຄ້ຳຢູ່ ພໍໄດ້ເກີນ້ອງເປັດນ້ອງໄກ່. ສ່ວນຫຼາຍແຖວບ້ານນ້ອຍຈະບໍ່ໄດ້ມີຄົນລ້ຽງນະທຸກຄົນ ແໜແດງນະ. ລານ້ອຍກະເຫັນໃນຄລິບໃນແອັບດຳນະ ທາງຝັ່ງໄທຈະລ້ຽງຫຼາຍ ລ້ຽງໃຫ້ນ້ອງເປັດນ້ອງໄກ່. ລານ້ອຍກະເລີຍຊື້ມາລ້ຽງລອງເບິ່ງ ພາມາລ້ຽງກະໄດ້ອີ່ຫຼີທຸກຄົນ. ເຮົາລ້ຽງແໜນະເກີດ ແຕ່ລ້ຽງອັນອື່ນ ປູກອັນອື່ນບໍ່ຮູ້ວ່າຊິເກີດຫຼືບໍ່. ແຕ່ລະອັນເຮົາກະທົດລອງໄປເນາະພີ່ນ້ອງ. ຖ້າເບິ່ງນຳກັນ ລານ້ອຍປູກມະພ້າວກະຊິໃຫຍ່ບໍ່ ຫຼືແນວໃດ ກະບໍ່ໄດ້ຮູ້ວິທີປູກ ສູດປູກດອກທຸກຄົນ. ມີ FC ຄອມເມັນເບາະແນວນັ້ນແນວນີ້ ກະເຮັດໄປຕາມທີ່ FC ເວົ້າ ແລ້ວກະໄປສຶກສາໃນແອັບແດງແດ່ ໃນແອັບດຳແດ່ ໄປສຶກສາວິທີເຂົາເຈົ້າປູກແນວນັ້ນແນວນີ້ ກະລອງເອົາມາເຮັດເບິ່ງ. ຂຸມໜຶ່ງມະພ້າວເຮົາຈະບໍ່ໄດ້ຫົດຫຼາຍປານໃດ ເພາະວ່າດິນຍັງຊຸ່ມຢູ່ຊ່ວງນີ້ນະ ຫົດສາມໂບ ສາມໂບລະ ສາມຂຸມຕໍ່ໂບໜຶ່ງ ກະຫົດ ຫົດ ຫົດໄປເລື້ອຍໆແຫຼະພີ່ນ້ອງ. ຕົ້ນມະພ້າວເຮົາ 30 ຕົ້ນ ກະຫົດໄປຫົດມາຢູ່ນີ້ແຫຼະ ຈົນແລ້ວຈົນໂທໝົດພຸ້ນລະ. ຕົ້ນໄມ້ອື່ນໆເຮົາກະບໍ່ໄດ້ນັບຈັກຕົ້ນ ນັບແຕ່ມະພ້າວ. ມະພ້າວເຮົາກະຫົດບໍ່ທັນໄດ້ແລ້ວດອກ ໄດ້ມາຫົດມາແຊວ. ອັນນີ້ນະ ປົ່ງຍອດແລ້ວເປັນຕາໄດ້ກິນຢູ່. ອັນນີ້ພັດບໍ່ປົ່ງ ອັນນີ້ນະ ເບີກະເອັດແບບບໍ່ຊື້ນບໍ່ສັນເດີທຸກຄົນ ຄືມັນແຫ້ວນີ້ ເບີອັນນີ້ນະ. ອັນນີ້ກະຍັງບໍ່ທັນໄດ້ປົ່ງຍອດ ໝາກລິນຈີ່ ຖ້າເບິ່ງປະມານທິດສອງທິດຊິປົ່ງຍອດຢູ່ບໍ່? ບໍ່ມີ ບໍ່ເຫັນຍອດແຕະເອົາເລີຍ. ເຮົາຊື້ມາແຕ່ເຫິງປະໄວ້ກະ ນ້ຳກະພໍແຕ່ຝົນຫາດຟ້າບົກລົງບົກລົງ ນ້ຳກະຕີຕາບໍ່ຫາດຕາຟ້າຝົນນະ ພໍແຕ່ຝົນຫາດຕາຟ້າແລ້ວກະເລີ່ມບົກລົງແລ້ວໄດ໋. ເປັດເຮົາກິນອີ່ມແລ້ວກະພາກັນລອຍນ້ຳຫຼິ້ນ. ນີ້ມະໝີ່ ມະໝີ່ນະທຸກຄົນ ພວກເຮົາປູກໄດ້ປະມານ 3 ມື້ແລ້ວກະແຕະຍອດຫັ້ນນະ ເຫັນບໍ່ ຍອດມະໝີ່ເຮົາແຕະອອກມາແລ້ວ ແຕະຍອດໄວກວ່າອັນອື່ນຢູ່ ມະໝີ່ນີ້ ຕົ້ນອື່ນຊິບໍ່ທັນໄດ້ແຕະຍອດ ມະໝີ່ນະແຕະກ່ອນໝູ່. ແລ້ວກະມີໝາກເກ້ງພ້ອມ ໝາກເກ້ງນະບໍ່ທັນໄດ້ແຕະຍອດ ຈັກເປັນແນວໃດ. ໂຕນີ້ນະທຸກຄົນ ເບີກະສີເຫຼືອງໆ ຄືມັນບໍ່ຢູ່ມີຊີວິດນີ້ແຫຼະ. ເຮົາກະຫົດໆນ້ຳໄປເລື້ອຍໆ ແຕ່ລະມື້ກະຫົດມື້ເຊົ້າມື້ແລງ. ມາຕໍ່ຫົດມະພ້າວອີກຄືເກົ່າ ເພື່ອເຮົາຊິຫົດແລ້ວກະເຖິງເຕີບແລ້ວທຸກຄົນເອີຍ. ເຮົາຫົດແຕ່ລະມື້ກະທັງຫົດທັງແຍງໄປພີ່ນ້ອງ ແຍງຕົ້ນໄມ້ທີ່ເຮົາປູກໄວ້ຫັ້ນແຫຼະ. ກະເຮົາເບິ່ງຄູ່ມື້ນະ ຄືວ່າຍັງສ່ຳເກົ່າຄູ່ມື້ ຖ້າເຮົາເຫິງໆຈັ່ງເບິ່ງປະມານ 2-3 ມື້ແລ້ວມາເຈາະເບິ່ງນະ ຄືວ່າງາມກວ່າເກົ່າທຸກຄົນ. ນີ້ເຮົາປູກຜັກນະ ປູກຜັກແລ້ວນະ ສົມມຸດເຮົາໄປຫັ້ນໄປນີ້ບໍ່ ແຕ່ເຫິງໆປະມານ 3 ມື້ແລ້ວເຮົາມາເນາະ ມາແລ້ວນະ ເບິ່ງຜັກເຮົາກະຄືວ່າງາມຂຶ້ນກວ່າເກົ່າຫຼາຍ. ແຕ່ອັນນີ້ເຮົາເບິ່ງຄູ່ມື້ຄືວ່າສ່ຳເກົ່າຄູ່ມື້ຢູ່. ຫົດມື້ນີ້ກະຊິຟ້າວຫົດແດ່ທຸກຄົນ ເພາະວ່າສາວຕຸລາເຮີເມີເປຜົມເຮີ ເພິ່ນຊິໄປຟ້ອນແມ່ມອບສໍດອກໄມ້ວັນທີ 7 ຕຸລາ ແລ້ວເຮີລະນ້ອຍເປຜົມເຮີ. ຫົດເຊົ້າມື້ນີ້ກະເຮົາຫົດແຕ່ມະພ້າວກັບຕົ້ນໄມ້ ມະໂຖຢູ່ໃນສວນກັບຜັກລະບໍ່ໄດ້ຫົດ ເຮົາຫົດລະມື້ຄືນນີ້ ມະໂຖຍັງຊຸ່ມຢູ່ ເຮົາຈະບໍ່ໄດ້ຫົດມື້ເຊົ້າມື້ແລງ. ຖ້າມະພ້າວກັບຕົ້ນໄມ້ນະ ເຮົາຈະຫົດມື້ເຊົ້າມື້ແລງ. ຫົດແລ້ວນີ້ກະຈະເມີອາບນ້ຳທຸກຄົນ ອາບນ້ຳແລ້ວກະຊິເປຜົມໃຫ້ສາວຕຸລາ ແລ້ວກະເຮັດກິນໃຫ້ສາວຕຸລາໄປໂຮງຮຽນ. ຕຸລາກຳລັງເອົາດອກໄມ້ໃສ່ຊໍ. ສະບາຍດີ. ສະບາຍດີປ້າລຸງທຸກຄົນ ມື້ນີ້ສາວຕຸລາໄປຟ້ອນຢູ່ໂຮງຮຽນ. ໄປຟ້ອນວັນຄູແຫ່ງຊາດ ມອບສໍດອກໄມ້ ກຳລັງເອົາດອກໄມ້ໃສ່ຢູ່. ເຮົາໃນພີ້ລະວັນເປີຍນະເຈ້ນະ. ດອກຫອນໄກ່ກັບດອກດາວເຮືອງ ດອກຈຳປີຫັ້ນ ມັນອັນນັ້ນທຸກຄົນ ເຖົ້າເລີຍ ມັນຈະເຖົ້າ. ດອກຫອນໄກ່ກະເຖົ້າຄືກັນ ເພາະວ່າປີນີ້ບໍ່ໄດ້ຫວ່ານຫຼາຍ ມັນເກີດປີແລ້ວນີ້ ຕອນນ້ອຍໆເຫັນນະ ຫວ່ານໃສ່ໄຮ່ເຕັມໄຮ່ ແລ້ວກະເຮີສະຫຼາມຢູ່ຍາມນີ້ມັນບານ. ດອກໄສ້ໄກ່ ສາມຊໍ ເອົາມອບຜູ້ສາມຊໍ. ໂດຍ ເບິ່ງດູ. ນີ້ເຮັດສໍໃຫ້ເພິ່ນຄືນນີ້ ນ້ອຍເຮັດເຮີ ຕອນນ້ອຍເຫັນກະແບບນີ້ແຫຼະທຸກຄົນ ຮອດວັນຄູແລ້ວກະເຕັມຄະລຸກຄະຫຼົ່ນ ແລ້ວຫາດອກໄມ້ ຫາດອກໄມ້ເຕັມມື້ວານນີ້ ເອົາຢູ່ໄຮ່ເຮົາຫັ້ນດອກໄມ້ນີ້ ດາວເຮືອງກະແຊ່ນ້ຳເຮືອກະດຳເລີຍ. ປົກກະຕິສາວຕຸລາໄປໂຮງຮຽນແຕ່ລະມື້ກະລະນ້ອຍບໍ່ໄດ້ມັດເຮີດອກທຸກຄົນເອີຍ ຜົມນະ ສາວຕຸລາມັດເອງ. ແລ້ວມື້ນີ້ລະ ສາວຕຸລາເຢີເປສອງຂ້າງເຮີ ເປສອງຂ້າງເຮີ ແລ້ວເປຜູ້ດຽວບໍ່ໄດ້ເຮີ ລະນ້ອຍເປເຮີ ລະນ້ອຍກະເປບໍ່ໄດ້ເປັນໄປເລີຍດອກ ເພາະວ່າຜົມລະນ້ອຍກະມີແຕ່ມັດຫົບຈຸງເອົາແຕ່ລະມື້ນະ ກະພໍແຕ່ໄດ້ທຸກຄົນ ເປກະບໍ່ໄດ້ງາມດອກ. ເຮົາກະເປ ເປ ເປໄປ ຫຼັງຈາກເປຜົມແລ້ວ ແລ້ວກະໄປຕົ້ມໝີ່ໃຫ້ສາວຕຸລາກິນໄປໂຮງຮຽນມື້ນີ້ນະ. ມາບໍ່ໄດ້ມີແນວກິນໄປເລີຍທຸກຄົນ ມາໂທກະທັນໄດ້ພໍຕຳ ຢ່າເອົາມາຕຳກະ ມີຕົ້ມໝີ່ ຕົ້ມໝີ່ສອງຫ່ວງ ຕົ້ມໝີ່. ມີນາງຕໍ່ບໍ່? ນາງຕໍ່ນະບ່າວໄດ້ມາມື້ຄືນນີ້ ແລ້ວກະນ້າເອົາໄປຂາຍຕະຫຼາດແດ່ມື້ນີ້ນະ ວັນຕະຫຼາດ. ກິນເຂົ້າ ບັດນີ້ຕົ້ມໝີ່ສຸກລະ ມາທຸກຄົນກິນເຂົ້ານຳກັນ ກິນເຂົ້າກັບຕົ້ມໝີ່. ແຊບບໍ່ຕຸລາ? ແຊບ. ມາເດີປ້າລຸງທຸກຄົນ ກິນເຂົ້ານຳກັນ. ແຊບກວ່າປາກເນາະ. ແຊບບໍ່? ຕົ້ມໝີ່ສອງຖົງ ກິນນຳກັນສີ່ຄົນ ບ່າວຂາວ ບ່າວລິງ ລະນ້ອຍ ສາວຕຸລາ. ທ້າວດີທ້າວແຂນກໍມາລະ ນຸ່ງເຄື່ອງຮຽບຮ້ອຍ ຕຽມໄປມອບຊ່ອດອກໄມ້. ສະບາຍດີ ສະບາຍດີທ້າວແຂນ. ສະບາຍດີປ້າລຸງທຸກຄົນ. ຢູ່ເຮືອນຟັນໄດ້ກິນພີເດີ. ຕັດຜົມໄດ້ງາມເລີຍເດ້ ຕັດຜົມນະ ເພິ່ນຕັດຜົມໃຫ້ນະ. ບໍ່ໄດ້ກິນພີເດີ ບໍ່ໄດ້ກິນພີເດີ. ບໍ່ດີ. ຊວນເພິ່ນມາກິນໝີ່ນຳກັນທຸກຄົນເອີຍ. ກິນດີໆ ແລ້ວມັນເທໃສ່ເສື້ອຂາວ ເສື້ອຂາວເປື້ອນຫັ້ນນະ. ທ້າວດີກໍຟ້ອນບໍ່? ໂດຍ. ຟ້ອນ. ກິນເຂົ້າແລ້ວ ແລ້ວກໍໄປໂຮງຮຽນ. ກິນເຂົ້າແລ້ວ ແລ້ວກໍຕຽມໄປໂຮງຮຽນບັດນີ້. ລານ້ອຍກໍຊິລົງໂຮງຮຽນໄປນຳເຂົາ ສາວຕຸລາ ບ່າວດີ ບ່າວແຂນ ພຸ້ນລະທຸກຄົນ. ໄປເບິ່ງສາວຕຸລາກັບບ່າວດີຟ້ອນ ບ່າວແຂນລະບໍ່ໄດ້ຟ້ອນ. ແລ້ວກະຊິໄປຖ່າຍບັນຍາກາດພາຍໃນໂຮງຮຽນ ການມອບຊ່ອດອກໄມ້ໃຫ້ທຸກຄົນເບິ່ງແດ່. ໄປທຸກຄົນ ໄປໂຮງຮຽນນຳກັນ. ມາມື້ນີ້ຊື້ຂະໜົມ ຊື້ຊ່ອດອກໄມ້. ເອົາແບບນັ້ນບໍ່? ໄປ. ດອກໄມ້ເພິ່ນ. ບັນຍາກາດມື້ນີ້ກໍຄືຄຶ້ມຝົນນະທຸກຄົນ ບໍ່ແດດ. ປົກກະຕິ 7 ໂມງແດດແຮມແລ້ວໄດ໋. ເຮົາກ່ຽວເຂົ້າມື້ນັ້ນເດ້ ແດດຈ້າແຕ່ເຊົ້າເລີຍ. ນີ້ ຕອນນີ້ລົງມາຮອດໂຮງຮຽນແລ້ວທຸກຄົນ. ໄປຊື້ຂອງຂວັນໃຫ້ທ້າວແຂນ ທ້າວດີກີ້ນີ້ນະ ວ່າຊິຊື້ສາມກ່ອງເດີ ສາວຕຸລານີ້ ແຕ່ເຂົາເຈົ້າຍັງຫໍ່ຢູ່ທຸກຄົນ ໝົດ ເຂົາເຈົ້າຫໍ່ໃໝ່ ຈັກໜ້ອຍຈະໄປຈອບເອົາ. ສາວຕຸລາຕຽມຊິຊ້ອມຟ້ອນ ຊ້ອມຄູ່ມື້ຢູ່ ແຕ່ຮອດມື້ມັນກໍໄດ້ຊ້ອມອີກ. ໂຮງຮຽນປະມານນີ້ ຕອນລານ້ອຍຮຽນນະເປັນໂຮງຮຽນໄມ້ທຸກຄົນເອີຍ ໂຮງຮຽນໄມ້ມຸງສັງກະສີ. ຫັ້ນກະມີໂຮງຮຽນດິນປີ 2023 2024 ແມ່ນບໍ່? 2024 ປີແລ້ວນີ້ເນາະ ແມ່ນເລີຍ. ຫັ້ນກະເປີດເຂົ້າໂຮງຮຽນໃໝ່ປີແລ້ວນີ້. ອັນນີ້ທັນໄດ້ຟ້ອນໂຕຈິງ ຊ້ອມ ທ້າວດີ ເພິ່ນກະເປັນໄດ໋ເນາະ. ຂອງຂວັນເອື້ອຍຕຸ້ຍກຳລັງຫໍ່ເຮີ. ກ່ອງ 10 ພັນ. ໄດ້ແລ້ວ ຖືເອົາສາມກ່ອງ ບັດນີ້ຄົນລະກ່ອງ ໄປມອບໃຫ້ຄູບັດນີ້ ໄປ. ບໍ່ ຢ່າໄດ້ບໍ່ ຊ້ອມຟ້ອນນະ? ຢ່າແລ້ວ. ດອກໄມ້ເຈົ້າເພິ່ນກະແຫ້ວແລ້ວເນາະ ດອກໂບເນາະ ແຕ່ວາດນີ້ເຮີ້ຍ ມີຢາສະຜົມ ແລ້ວຂະໜົມນີ້. ສູ່ຂອງປະຊາຊົນລາວບັນດາເຜົ່າ ເພື່ອຕ້ານກັບລັດທິລາເມືອງອື່ນຝຣັ່ງ ໄດ້ຮັບໄຊຊະນະ ແລະ ພ້ອມກັນນັ້ນ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບການສະຖາປະນາຂຶ້ນ ໃນວັນທີ 2 ທັນວາ ປີ 1975. ຕໍ່ກັບເຫດການດັ່ງກ່າວ ກໍໄດ້ເປັນເງື່ອນໄຂເອື້ອອຳນວຍໃຫ້ແກ່ການສຶກສາ. ຂອງລາວເຮົາໄດ້ຮັບການພັດທະນາຂຶ້ນເທື່ອລະກ້າວ. ໂຮງຮຽນໃນກະມີ ນັກຮຽນອ່ານບົດອວຍພອນຄູ. ຄວາມທຸກລົ້ນ ຕ້ອງທຸກຈົນໃຫ້ໃຈຫ່າງ ທຸກສິ່ງຢ່າງໃຫ້ທ່ຽງໝັ້ນ ປະຫາບ້ານບັງທອງ ການຕິດຕໍ່ໃຫ້ຄ່ອງແຄ້ວ ຕິດເລື່ອງປັນຍາ. ນ້ອງໆອະນຸບານເອົາມອບກ່ອນ. ນ້ອງໆ ປ.1 ມາ ພາສາຕະຫຼາຍ. ສາຕຸລາອອກແລ້ວ. ມອບໃຫ້ນາຍບ້ານ ສະດອກໄມ້. ຫຼັງຈາກມອບສໍດອກໄມ້ແລ້ວ ແລ້ວກະຕໍ່ໄປຈະແມ່ນບົດຟ້ອນຂອງນ້ອງໆນັກຮຽນ ທັງນັກຮຽນຍິງ ແລະ ນັກຮຽນຊາຍເອົາມາຟ້ອນ. ຟ້ອນແລ້ວ ສາຕຸລາຢູ່ທາງໜ້າ. ຖ້າບົດສະດີທ່ານແນວ. ບົດຟ້ອນທີໜຶ່ງຜ່ານໄປ, ຕໍ່ມາກໍຈະແມ່ນບົດຟ້ອນທີສອງ ມາໃນບົດເພງລຳສາວຜູ້ໄທໃຫຍ່. ນ້ອງໆນັກຮຽນຊາຍຟ້ອນມືຈະບໍ່ອ່ອນສ່ຳນ້ອງໆນັກຮຽນຍິງເນາະພີ່ນ້ອງ. ອັນນີ້ບ່າວດີກໍຢູ່ຫຼັງສຸດນະ ມືເພິ່ນເອັດແຂງກະເດັກກະເດັກເປັນຕາໂຫເລີຍ. ຟ້ອນຂອງນ້ອງໆນັກຮຽນກໍຈົບແລ້ວ, ຕໍ່ໄປກໍຈະແມ່ນຄູເປັນຜູ້ມອບຂອງຂວັນລາງວັນໃຫ້ນ້ອງໆ ຄົນທີ່ເອົາມາຟ້ອນນະທຸກຄົນເອີຍ. ມີຄູ ແລ້ວກໍນາຍບ້ານເອົາມອບເລີຍ. ຂວັນລາງວັນກໍຈະແມ່ນອຸປະກອນການຮຽນຫັ້ນລະ ມີປຶ້ມ ມີມິກ. ຟ້ອນແລ້ວ ແລ້ວກະຕໍ່ໄປຈະແມ່ນການແຂ່ງຂັນກິລາ ກິລາຢຽບມະປຸງ. ຜູ້ເລີດຊິຊະນະບັດນີ້. ຄູ່ທີສອງ ນັກຮຽນຊາຍ. ຊະນະແລ້ວ. ຄູ່ສຸດທ້າຍ. ຊະນະແລ້ວ. ຄຶກຄື້ນຂະໜາດທຸກຄົນ ການແຂ່ງກິລາ ມ່ວນເປັນມ່ວນ. ໃຫ້ກັບຜູ້ທີ່ຊະນະ ຜູ້ທີ່ບໍ່ຊະນະກໍໄດ້ຄືກັນ. ມາຮອດນີ້ ພິທີມອບສໍດອກໄມ້ ແລະ ການແຂ່ງຂັນກິລາຂອງນ້ອງໆນັກຮຽນກໍໄດ້ຈົບລົງເນາະພີ່ນ້ອງ.